ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນສວຍພີ່ໆ FC. ຕອນທີ່ຖ່າຍຄລິບວິດີໂອນີ້ຢູ່ແມ່ນວັນອາທິດເລີຍພີ່ໆ FC ເດີ. ມື້ນີ້ເຮົາກໍເລີຍຊິພາກັນໄປເລາະຕະຫຼາດຄອງຖົມ ແລ້ວກໍໄປກິນສຸກີ້ຕີນ້ອຍທີ່ເພິ່ນມາເປີດຢູ່ໜອງຄາຍ. ຫາກໍມາເປີດສັກໄດ້ປະມານ 2 ເດືອນນີ້ລະ ຖ້າຈື່ບໍ່ຜິດ. ເຮົາກໍເລີຍວ່າຢາກກິນ ກໍເລີຍວ່າຊິພາກັນຂ້າມໄປກິນ. ມາມື້ນີ້ມີແມນຢູ ມີແມ່ວັນໃໝ່ ແລ້ວກໍນ້ອງລີ້ເນາະ. ບໍ່ໄດ້ເອົາວັນໃໝ່ມາເດີ ເນື່ອງຈາກວ່າມື້ນີ້ແມ່ວັນໃໝ່ເພິ່ນຊິຂໍໂສດມື້ໜຶ່ງເນາະ. ເພິ່ນຢາກໄປເລາະຄອງຖົມຫັ້ນໂດນລະ ກໍເລີຍວ່າຊິພາກັນໄປ. ມື້ນີ້ເຮົາກໍເລີຍວ່າຊິພາກັນໄປເດີພີ່ໆ FC ເດີເນາະ. ນີ້ຄືອັນຄົນທີ່ຊິໄປນຳເຮົາເດີ. ສະບາຍດີ ສະບາຍດີເດີ ສະບາຍດີພີ່ໆ FC ເດີເນາະ. ມື້ນີ້ເປັນມື້ວັນອາທິດເດີພີ່ໆ FC ເນື່ອງຈາກຢາກໄປເລາະຄອງຖົມດົນໆລະພີ່ໆ FC. ມື້ນີ້ເປັນມື້ວັນອາທິດ ເພາະວ່າເພິ່ນເປີດແຕ່ວັນອາທິດເດ້ພີ່ໆ FC ກໍເລີຍວ່າສວຍໂອກາດໄປ. ມື້ນີ້ບໍ່ໄດ້ເອົາວັນໃໝ່ມາ ໃຫ້ຢູ່ກັບພໍ່ເນາະ. ຄອງຖົມໃຫຍ່ຫັ້ນເພິ່ນຊິເປີດສະເພາະວັນອາທິດ ແຕ່ວ່າຖ້າມື້ປົກກະຕິກໍຈະເປັນຄອງຖົມນ້ອຍ ເພິ່ນວ່າແນວນັ້ນເນາະ. ແລ້ວມື້ນີ້ເປັນມື້ວັນອາທິດ ທຸກຄົນຕຽມເບິ່ງໂລດ ຄົນລາວເຮົາຊິຂ້າມໄປຊື້ເຄື່ອງຢູ່. ແມ່ນ ຂ້າມໄປຊື້ເຄື່ອງຢູ່ອັນຄອງຖົມຫຼາຍແຮງ. ນີ້ຄືພາບບັນຍາກາດຕອນ 11 ໂມງພີ່ໆ FC ເນາະ. ໄປ ດຽວເຮົາອອກເດີນທາງກັນເລີຍເດີພີ່ໆ FC ເດີ. ງົບຄົນລະໜຶ່ງ ຮະ ແມ່ນຕິ? ແຕ່ວ່າສຽງປາກເພິ່ນຈະຄືຄົນລາວກໍ ຄືຊິແມ່ນຄົນໄທຕິ? ລອງຖາມເພິ່ນເບິ່ງເອີຍ ຖາມເພິ່ນເບິ່ງເອີຍ. ຖາມເລື່ອງອັນໃດ? ຄົນໄທບໍ? ອໍ ມາແຕ່ໃສຫັ້ນ? ຈະໄປທ່ຽວ. ໂດຍ ຊິໄປທ່ຽວໜອງຄາຍ. ອໍ ຊິໄປທ່ຽວໜອງຄາຍຄືກັນ. ຊິໄປໃສນີ້? ອໍ ມາຢ້ຽມຍາມ. ອໍ ມີຍາດຢູ່ຝັ່ງລາວບໍ? ໂດຍ ເປັນແມ່ງາມເນາະ. ໂດຍ ແມ່ 60 ກວ່າແລ້ວ. ໂອ້ ແມ່ນບໍ? 65. ໂອ້ ຍັງສວຍຢູ່ເລີຍ ຍັງສວຍແຮງ. ຂອບໃຈ. ເບິ່ງຄື 40 ປາຍເນາະ. ຂອບໃຈ. ຍັງແຂງແຮງເນາະ. ໂດຍ ທ່ຽວມ່ວນໆເດີ. ໂດຍ ເບິ່ງແມ່ ພີ່ໆ FC ຄົນຕໍ່ແຖວ ປ້າ ຕໍ່ແຕ່ພີ້ໄດ໋ນະ ຄົນຫຼາຍແຮງເດີ. ມາເລີຍ ມາເລີຍ. ຢ້ານບໍ່ທັນລົດ. ຄົນຫຼາຍຫຼາຍມື້ນີ້ນະ. ມື້ນີ້ຄວາມວ່າຄົນຂ້າມໄປຫຼາຍຫັ້ນນະ ລົດຈົນວ່າຕິດ ຕິດຕັ້ງແຕ່ຢູ່ດ່ານລາວພີ້ມາພຸ້ນນະ. ລົດເມຄັນນັ້ນນະ ອອກໄປຕັ້ງແຕ່ດົນພຸ້ນ ຫາກະຮອດຫັ້ນເວີຍ. ປ້າ ບໍ່ເຄີຍເຫັນລົດຕິດຈັກເທື່ອ ຕິດແຕ່ຂົວມິດຕະພາບມາຮອດພີ້ເລີຍ ຮອດຝັ່ງລາວພີ້ເລີຍນະ. ພີ່ໆ FC ຕອນນີ້ນ້ອງລີ້ເອງຜ່ານ ຕມ ເພິ່ນມາລຽບຮ້ອຍແລ້ວເດີເນາະ. ມານັ່ງຖ້າເອື້ອຍກັບຫຼານຢູ່ບ່ອນທີ່ເພິ່ນຈະມີບ່ອນໃຫ້ນັ່ງຖ້າຢູ່ນີ້. ນ້ອງລີ້ເອງມານັ່ງຖ້າຢູ່ນີ້ດົນແຮງແລ້ວ ພີ່ໆ FC ສັກປະມານ 30 ນາທີລະ. ເອື້ອຍຍັງບໍ່ອອກມາເລີຍ ເນື່ອງຈາກວ່າມື້ນີ້ຫັ້ນນະ ຄົນຫຼາຍແຮງ ພີ່ໆ FC ຄົນຂ້າມມາຫຼາຍຂະໜາດເລີຍ ທັງຄົນທີ່ໃຊ້ລົດສາທາລະນະ ແລ້ວກະເອົາລົດສ່ວນຕົວມາ ຄົນຫຼາຍແທ້ຫຼາຍວ່າເລີຍນະ. ຫຼາຍໆຄົນຕຽມມາຊື້ຂອງຢູ່ຄອງຖົມ ແລ້ວກະບວກກັບເປັນວັນອາທິດນຳ ເປັນວັນຢຸດຊີ້ນະ ຫຼາຍໆຄົນກະເລີຍມາພັກຜ່ອນຊີ້ນະ ພີ່ໆ FC. ອ້າ ຄົນຫຼາຍແທ້ຫຼາຍວ່າ ດຽວຊິປິ່ນພາບໃຫ້ເບິ່ງເດີ. ນີ້ຄືພາບບັນຍາກາດບ່ອນທີ່ນັ່ງຖ້າ. ອັນນີ້ເພິ່ນກະນັ່ງຖ້າຍາດເພິ່ນຄືກັນ. ສຳລັບຜູ້ໃດທີ່ເອົາພາສະປອດມາຫັ້ນ ບໍ່ຄ່ອຍໄດ້ຖ້າດົນປານໃດແລ້ວເນາະ. ສ່ວນຫຼາຍທີ່ໄດ້ຖ້າດົນລະແມ່ນອັນໜັງສືຜ່ານແດນ ເນື່ອງຈາກວ່າຊ່ວງນີ້ເພິ່ນເລີ່ມເຮັດແບບວ່າກ່ອນຊິເຂົ້າໄທຕ້ອງໄດ້ກ ກອກກ່ອນຊີ້ນະ. ແຕ່ວ່າດຽວນີ້ລະມັນຫຍຸ້ງຍາກ ເພິ່ນຫຼາຍໆຄົນກໍເລີຍໃຊ້ໜັງສືຜ່ານແດນໃນການເຂົ້າໄທເນາະ. ກໍເລີຍຜູ້ໃດທີ່ນຳໃຊ້ໜັງສືຜ່ານແດນຕ້ອງໄດ້ໃຊ້ເວລາແດ່ໜ້ອຍໜຶ່ງ ຄືຈັ່ງແມ່ວັນໃໝ່ກັບແມນຢູ ຕອນນີ້ກໍຄືຍັງຢູ່ໃນພຸ້ນແຫຼະ ພີ່ໆ FC ຍັງບໍ່ຮູ້ວ່າອີກດົນປານໃດຈຶ່ງຊິຮອດຄິວເພິ່ນເນາະ. ຖ້າດົນ ໂອ້ ຖ້າບັກດົນໆ ຄົນຫຼາຍຂະໜາດເລີຍເນາະ. ບໍ່ເຄີຍຕໍ່ແຖວດົນປານນີ້ຈັກເທື່ອ. ແມ່ນລະ ມັນຕິດຕັ້ງແຕ່ຢູ່ອັນຝັ່ງລາວຫັ້ນນະ ລົດຕິດນະ. ຢູ່ຫັ້ນປະມານຈັກນາທີຕໍ່ຫັ້ນນະ? ດົນເຕີບກໍ ດົນເຕີບ. ມຶງບໍ່ດົນວ່າມຶງຂ້າມມາ? ກໍດົນເດ້ເນາະ ຫິວເຂົ້າອຶບໍ່? ອັນຫຼຽວໃຫ້ມຶງບໍ່ເຫັນ ມຶງຫັ້ນມາແຕ່ດົນແລ້ວ. ເອີ ມາດົນແລ້ວ ແຕ່ວ່າ ດົນເຕີບ ດົນເຕີບ. ດຽວນີ້ຄົນເລີ່ມຫັນມາໃຊ້ອັນໜັງສືຜ່ານແດນໄດ໋ ເພາະວ່າອັນນັ້ນມັນຕ້ອງໄດ້ກອກເລີຍເດ້. ສະເພາະມື້ນີ້ຄືວ່າຫຼາຍແທ້ຫຼາຍວ່າ ຄົນອັນໃຊ້ບັດຜ່ານແດນນະຫຼາຍແທ້ຫຼາຍວ່າ ພີ່ໆ FC ແລ້ວກະມື້ນີ້ຄົນຫຼາຍແຮງ ຫຼາຍແທ້ຫຼາຍວ່າພຸ້ນນະ ຍັງຊິມາເລື້ອຍໆ. ເບິ່ງແມ່ນຢູ່ອັນຊ່ວງອັນເອົາລົດຂ້າມມາເອງກໍຫຼາຍແຮງ ຫຼາຍໆເວີຍ ແມ່ນໝົດ. ໂອ້ ພີ່ໆ FC ມາຊຸນີ້ເຫັນແປກຕາ ເພິ່ນເຮັດຮຽບຮ້ອຍ ເຮັດຫຼັງຄານີ້ແລ້ວຮຽບຮ້ອຍ ໃຫຍ່ຂະໜາດເລີຍ ບໍ່ໄດ້ຕາກແດດລະ ພຸ້ນ ເຮັດໄປຮອດພຸ້ນລະ. ແມ່ນ ມາຊຸດນີ້ເພິ່ນເຮັດແລ້ວເດີ ພີ່ໆ FC ບໍ່ໄດ້ຕາກແດດລະ ມາຊຸດນີ້ນະ ໃຫຍ່ຂະໜາດ. ແຕ່ກີ້ ເອີ ມາຊຸດນີ້ເພິ່ນເຮັດແລ້ວລະ. ວ້າ ຊ່ວງນີ້ແດດຮ້ອນແຮງເດີ. ທີແລກເຮົາວ່າຊິ ມີແລ້ວຈ້າ ທີແລກເຮົາວ່າຊິໄປອຸດອນ ແຕ່ວ່າປ່ຽນໃຈ ຄືຊິບໍ່ໄປແລ້ວແຫຼະ. ເຂົ້າກ້ອງເນາະແມ່. ວ້າ ເພິ່ນຂາຍຫວຍບໍ່ຊ່ວງນີ້? ເຂົ້າກ້ອງເນາະ ແປດບໍ່ເນາະ ເຂົ້າກ້ອງວ່າ ອ້າຍນ້ອງ ອ້າຍນ້ອງກັນ ບໍ່ແມ່ນແສນເດີ. ຕອນນີ້ນ້ອງລົດກັບນ້ອງລີ້ລະແມ່ນຢູ່ມາຮອດສຸກີ້ຕີນ້ອຍແລ້ວເດີ ພີ່ໆ FC ມາຄັ້ງແລກຄົນຫຼາຍແຮງ ສ່ວນຫຼາຍມີແຕ່ຄົນທາງບ້ານເຮົາທາງຝັ່ງລາວເນາະ ເພິ່ນມາກິນ ເພາະວ່າເພິ່ນຫາກໍມາເປີດຢູ່ໜອງຄາຍນີ້ເປັນເທື່ອທຳອິດ ເປັນສາຂາທຳອິດ ຄົນກໍເລີຍຫຼາຍໜ້ອຍໜຶ່ງ ແລ້ວກໍມື້ນີ້ຕົງກັບວັນອາທິດແດ່ ຄົນກໍຂ້າມມາຫຼາຍ ກໍຄືຢູ່ທາງຫຼັງນ້ອງລົດນີ້ແຫຼະ ພີ່ໆ FC ເຫັນຢູ່ຫວາ? ຄົນຫຼາຍແຮງ ພີ່ໆ FC ຄົນໜຶ່ງລະ 200 ປາຍ ຈະຄິວເຮົາແມ່ນອັນ 030 ດຽວຖ້າເພິ່ນເອີ້ນລະ ເບິ່ງແມ່ນຄົນກຳລັງຫຼັ່ງ ຫຼັ່ງ ຫຼັ່ງ ຫຼັ່ງມາໄດ໋ ພີ່ໆ FC ຄົນຫຼາຍແຮງມື້ນີ້ນະ. ອັນຕ້ອງເບິ່ງດີໆເດ້ ເພິ່ນເອີ້ນເຮົາບໍ່ໄປລະໄດ້ສະຫຼະສິດ. ແມ່ນ ເພາະວ່າຄົນຫຼາຍເດ້ ມື້ທຳມະດາໜ້າຈະບໍ່ຫຼາຍປານນີ້ ເພາະວ່າມື້ນີ້ວັນອາທິດແດ່ ທາງຝັ່ງລາວ ແລະ ຝັ່ງໄທເພິ່ນມາກິນ. ດຽວຖ້າຮອດຄິວກ່ອນເດີ ພີ່ໆ FC ຕອນນີ້ ພີ່ໆ FC ຕອນນີ້ຮອດຄິວເຮົາລຽບຮ້ອຍແລ້ວເດີ ແຕ່ກໍບໍ່ໄດ້ຖ້າດົນປານໃດ ສັກປະມານ 15 ນາທີນີ້ລະ ພີ່ໆ FC ດ້ວຍຄວາມທີ່ຄັ້ງແລກເນາະ ເຮົາກໍບໍ່ຮູ້ວ່າຊິສັ່ງອີ່ຫຍັງແດ່ ສັ່ງຈັ່ງໃດຊີ້ນະ ພີ່ໆ FC ເພິ່ນບອກວ່າໃຫ້ສະແກນສັ່ງ ມາ ເຮັດແນວໃດ ເຈົ້າໄປສະແກນຢູ່ເຊີ ນີ້ຢູ່ກ້ອງ ເຂົ້າມາກ້ອງແລ້ວມັນກະມີສະແກນນີ້ເລີຍ ນີ້ ເອົາ ເປີດເນັດກ່ອນແມ່ ໄອ້ເຮົາກໍບ້ານນອກຊະດ້ວຍຊິ ໝົດເດີ ແນວແບັດຊິໝົດແລ້ວເດຊັ້ນ ເບິ່ງເຮັດແນວໃດນີ້ ເຂົ້າມາເນື້ອແລ້ວ ເອີ ໃຫ້ເຮົາສັ່ງຜ່ານ ຊິມີໂຕສະແກນ ແລ້ວເຮົາກໍສັ່ງເອົາ ເອີ ມັນມີແນວນີ້ເນາະ ເອີ ລະໂຕເດີທີ່ຊິອັນ ໂຕເດີທີ່ອັນຊິໄດ້ຈ່າຍເງິນເພີ່ມ ເພິ່ນກໍຊິບອກເດ້. ນີ້ອາຫານມາເສີບລະເດີ. ຊີດເດີຊີດ ເອີ ເພິ່ນຍັງບໍ່ໄດ້ເອົາມາໃຫ້ຕິ ມາບໍ່ຄົບ ໂຕນີ້ຂອງເຈົ້າສັ່ງຫວາ? ເອີ ຄົນ ອັນນີ້ແມ່ນຂອງເຮົາ ເອີ ຂອງຂ້ອຍຍັງບໍ່ທັນມາຊັ້ນ ທຳມະດາຂອງຂ້ອຍຕ້ອງມາກ່ອນ ເພາະວ່າຂ້ອຍອັນສັ່ງກ່ອນຫັ້ນນະ ຫຼືວ່າຂອງເຈົ້າມັນທັນໄດ້ກຽມຕິ ຢູ່ຫັ້ນເພິ່ນເຮັດແນວໃດ ເພິ່ນ ຫຼັງຈາກທີ່ອັນນັ້ນແລ້ວ ແລ້ວເພິ່ນເຕືອນມາວ່າ ເບິ່ງແມ ເພິ່ນເຕືອນມາແນວໃດ ບໍ່ໄດ້ເຕືອນເລີຍ ເອີ ຄ້າງຢູ່ໃນນັ້ນ ຂອງຂ້ອຍກໍຄ້າງຢູ່ໃນນັ້ນຄືກັນ ເອົາລົງເລີຍ ເປີດມານີ້ ເອີ ເຮົາຊິກິນເລີຍ. ອຸ້ຍ ອຸ້ຍ ນີ້ຂອງຂ້ອຍ ອັນນີ້ນະ ແມ່ນບໍ່ ແມ່ນບໍ່ ແມ່ນບໍ່? ແມ່ນແທ້. ອຸ້ຍ ເອົາແມ່ ມັນເຍອະໂລດ ເອົາແມ່ ເອົາແມ່. ຢູ່ ລະວັງຕົກ ລະວັງຕົກ ໃຫ້ແມ່ເລີດເອົາ. ໝົດລະ ໜ້າຈະມາອີກ ໜ້າຈະມາໃໝ່ອີກ. ສິ້ນສຸດເດ້ ແຕະສິ້ນສຸດ. ເຮົາໄປເອງວ່າ. ມາ ມາ ແມ່ນຢູ່ ນີ້ ຮະ ອັນນີ້ຫັ້ນຮູ້ສຶກວ່າຄ່ອນຂ້າງອັນນັ້ນເນາະ. ສາລີເຂົາເຈົ້າເຮັດຫຍັງ? AI ອັນນັ້ນນະ ເພິ່ນເຮັດວຽກໄດ້ຫັ້ນນະ ຫາເງິນໄດ້ຫັ້ນນະ. ໄອ້ເຮົາກໍບ້ານນອກຊະດ້ວຍຊິ. ຄົນຫຼາຍແທ້ຫຼາຍວ່າ ພີ່ໆ FC ເບິ່ງ ລືມຖ່າຍບັນຍາກາດໃຫ້ເບິ່ງ ດຽວຍົກໃຫ້ເບິ່ງບັນຍາກາດ. ໂຕະບໍ່ວ່າງຈັກໂຕະເລີຍ ແຖມຍັງຄົນນີ້ຍັງຖ້າຄິວຢູ່ດ້ານນອກອີກເນາະ. ອັນນີ້ຄືແບບຄົນເຕັມເລີຍ. ເປັນແນວໃດຄວາມຮູ້ສຶກ? ຄັ້ງແລກ ພີ່ໆ FC ຫຼັງຈາກທີ່ໄປພາແມ່ຢູ່ໄປສັກຢາແລ້ວ ແລ້ວກໍເອີ້ນແກັບມານີ້ເລີຍ. ມາຮອດກໍໄດ້ຕໍ່ຄິວ ຖ້າຢູ່ປະມານ 10 ຄິວ ເຮົາຖ້ານະ. ຄັ້ງແລກໄດ໋ນີ້ນະ ພີ່ໆ FC ຄື ເອົ້າ ກໍໄຟມັນບໍ່ກົດແລ້ວເນາະ. ນີ້ ອັນນີ້ມາອີກແລ້ວນີ້ ແມ່ນບໍ່ນີ້? ແມ່ນຂອງເຮົາເລີຍ ແມ່ນບໍ່? ແມ່ນເດີ ແມ່ນແທ້ຊິ ນີ້ຊິ ແມ່ນຢູ່ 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 ໃຫ້ເດ ເອົາຂຶ້ນມາເລີຍ. ໂອເຄ ອຸ້ຍ ມີອັນນີ້ໃຫ້ພ້ອມເດ້. ພີ່ໆ FC ມາກິນສຸກີ້ตี๋ນ້ອຍນີ້ນະ ເພາະວ່ານ້ອງລີເອງຢາກກິນຊີດນີ້ ພີ່ໆ FC ຢາກກິນຊີດນີ້. ເພິ່ນກໍຊິມີອັນນີ້ໃຫ້ ເອົາລົງໄປໃນນີ້ເລີຍຫວາ ເຮັດອັນນີ້ເນາະ. ແມ່ນແຫຼະ ເຫັນເຂົາເຈົ້າເຮັດເດ້. ເອົາຊີດໃສ່ ບໍ່ຕ້ອງໃສ່ຫຼາຍກໍໄດ້ ໃສ່ກ່ອນແລ້ວຈຶ່ງເອົາໃສ່. ຮະ? ເອົາຊີດໃສ່ກ່ອນແລ້ວຈຶ່ງເອົາລົງ. ແຕ່ເຮົາກໍບ້ານນອກຊະດ້ວຍຊິ. ຄັກຂະໜາດເລີຍເນາະ. ຄັກຂະໜາດເລີຍ ພີ່ໆ FC ລາຄາກໍໂອເຄໄດ໋. ມີບາງເຈົ້າພັດລາຄາຄ່ອນຂ້າງແພງເນາະ ຄ່ອນຂ້າງແພງເລີຍສຳລັບເຮົາຫັ້ນນະ. ນີ້ເຮົາໃສ່ແບບນີ້ ພີ່ໆ FC ເຈົ້າກໍເບິ່ງໄດ້ແມ. ລາໝູໃສ່ວ່ານີ້ ພີ່ໆ FC ກໍແລ້ວແຕ່ວ່າເຮົາຊິເອົາອັນເດີ ເຮົາຊິກິນເດີ ເຮົາກໍໃສ່ເລີຍແຫຼະ ກໍຄືທົ່ວໄປຫັ້ນລະບໍ? ນີ້ດຽວຖ້າມັນລະລາຍ ບຶດດຽວກໍລະລາຍຊີດນະ. ປາດ ນ້ອງລີເອງເປັນຄົນມັກກິນຊີດແຮງ ພີ່ໆ FC ແລ້ວກໍເອົາຊີ້ນລົງ. ໂອ້ ໝູສັບ ອັນນີ້ຂ້ອຍບໍ່ໄດ້ສັ່ງ. ມາ ຂ້ອຍຈະເອົາສາມຊັ້ນ. ນີ້ ສາມຊັ້ນ ນ້ອງລີເອງຊິມັກກິນແຕ່ອັນນີ້ ບໍ່ ນ້ອງລີບໍ່ກິນເນື້ອເດີ ບໍ່ໄດ້ກິນເນື້ອງົວ. ຈຸ່ມລະແມ່ນເອົາຊີ້ນໂຄ ຈຸ່ມ ຄັນປີ້ງນີ້ຈຶ່ງເອົາສາມຊັ້ນ ເພາະວ່າມັນຊິງາມ. ແມ່ນ AI ກໍຫາເງິນ. ດຽວຖ້າ ພີ່ໆ FC ດຽວຊິມາກິນກັບຊີດເດີ ບາດນີ້ເດີ. ຄັ້ງແລກເດີ ປົກກະຕິກິນອັນນີ້ນະ ບໍ່ເຄີຍໄດ້ກິນກັບຊີດອັນນີ້. ເພິ່ນບໍ່ຮູ້ວ່າກິນຕ້ອງເຮັດແນວໃດ ເຮັດອັນນີ້ຫວາ ຈຸ່ມໃສ່ຊີດນີ້ ແລ້ວກໍມາຈຸ່ມໃສ່ນ້ຳແຈ່ວຫວາ. ແຊບ. ແຕ່ວ່າຊີດມັນຍັງເປື່ອຍແຮງລະ. ທຳມະດາເຮົາຕ້ອງຕັກແນວນີ້ເນາະ. ຜູ້ໃດກໍຫິວເຂົ້າ ພີ່ໆ FC ເພາະວ່າຕອນນີ້ຫັ້ນນະ ບ່າຍ 2 ແລ້ວເຮົາຫັ້ນນະ ມາແຕ່ລາວຫັ້ນ ຕັ້ງແຕ່ 9 ໂມງ ຍັງບໍ່ທັນມີຜູ້ໃດໄດ້ກິນເຂົ້າ. ນີ້ ຊີດເຍິ້ມໆເດີ FC ພຸ້ນນະ. ມາເດີ ກິນເຂົ້າສວຍເດີ. ອັນນີ້ຄືເປັນສີຕົວນີ້. ພີ່ໆ FC ລ່າສຸດນະ ພາກັນກິນແທ້ກິນວ່າ ເຕີມນ້ຳຊຸບໄປເທື່ອໜຶ່ງແລ້ວ ແລ້ວກະສັ່ງມາເຕັມເລີຍ ພີ່ໆ FC ເບິ່ງແມ. ລະອັນນີ້ນະ ພີ່ໆ FC ເພິ່ນແບບບໍລິການຄ່ອນຂ້າງໜ້າປະທັບໃຈແຮງ. ຂະໜາດເພິ່ນເອົານ້ຳຊຸບມາເຕີມຫັ້ນນະ ເພິ່ນຊິມີທີ່ກັ້ນໃດ໋ ຢ້ານນ້ຳຊຸບກະເດັນໃສ່ເຮົາຫັ້ນ ເຫັນບໍ່? ເຫັນຫວາ? ເພິ່ນຊິມີທີ່ກັ້ນໃຫ້ໃດ໋ ເພິ່ນຄືແບບໃສ່ໃຈທຸກລາຍລະອຽດແຮງ. ບໍ່ຮູ້ດອກເດີວ່າແຕ່ລະຄົນໄປກິນຫັ້ນເຈີປະສົບການແບບໃດ ແຕ່ວ່າສຳລັບນ້ອງລີເອງແມ່ນຮູ້ສຶກປະທັບໃຈແຮງ. ເອົ້າ ເອື້ອຍເດ? ຮູ້ສຶກວ່າອາຫານໄດ້ໄວ ແລ້ວກໍບໍ່ໄດ້ຖ້າດົນ. ໂອ້ ເຂົ້າລະ ເຂົ້າລະ ແຊບ ພີ່ໆ FC ແຊບ ອາຫານກໍໂອເຄເລີຍ ລາຄາກໍບໍ່ໜັກໜ່ວງ 200 ກໍຖືກຢູ່ປະມານແສນປາຍໜ້ອຍໜຶ່ງ ພີ່ໆ FC ຄັນວ່າແມ່ນຢູ່ລາວກໍໄດ້ ສ່ຳກັບໄປກິນຊີ້ນດາດຢູ່ຝັ່ງລາວເລີຍ. ຊີ້ນດາດເປັນບຸບເຟຫັ້ນນະ ທີ່ມີກຸ້ງ ມີອັນນີ້ນະ ທີ່ທຳມະດາ ປະມານນີ້ແຫຼະ ພີ່ໆ FC ເບິ່ງອາຫານສັ່ງມາ ມີປາ ມີແມງກະພຸນ ມີປາໝຶກ ມີກຸ້ງ ມີຕົວເລືອກ ຫຼາຍຢູ່ນີ້ ນີ້ແຕ່ລະອັນເມນູໄປທາງໃດລະບຸ? ນີ້ເມນູຂອງເພິ່ນ ເມນູກໍຊິມີປະມານນີ້ເລີຍ ພີ່ໆ FC ມີຊີ້ນໝູ ມີເນື້ອ ມີປາໝຶກ ມີອີ່ຫຍັງຫຼາຍໆຢ່າງ ມີເດັກນ້ອຍກິນໄດ້ ຜູ້ໃຫຍ່ກິນໄດ້ເດີ ພີ່ໆ FC ເດີ ປະມານນີ້ ຄົນລະ 219 ບາດ. ທາງຝ່າຍນີ້ຊິມີນ້ຳກ້ອນໃຫ້ ແລ້ວກະມີນ້ຳຫຼາຍຊະນິດຢູ່ເດ້ ພີ່ໆ FC ເດັກນ້ອຍແມ່ນເສຍ 19 ບາດ ຜູ້ໃຫຍ່ນີ້ເທົ່າໃດ? ຊິ 30 ປາຍຫວາ? ເຈົ້ານ້ຳມາເດ ລອງອັນນີ້ເບິ່ງດູ ໝາກນາວຄືເຮົາກິນຫັ້ນຫວາລະ ນ້ຳອັນນີ້ຢາກລອງ ນ້ຳເປົ່າກໍມີເດ້. ນ້ຳໝາກນາວກ່ອນຈ້າ ແລ້ວຈຶ່ງຊິມາກິນນ້ຳເປົ່າ ປີ້ງປາ. ໄດ້ເດ້ ໄດ້ຂອງທອດ ເດີ ຕຳ ຊິໄປແຄບ ເອົາຊິໄດ້ໄໝ? ພີ່ໆ FC ຕອນນີ້ກິນອີ່ມ ອີ່ມ ອີ່ມ ອີ່ມແຮງ ພີ່ໆ FC ກິນຄຸ້ມບໍ່? ຮູ້ສຶກວ່າຄຸ້ມເນາະ ຄົນແສນປາຍ ເຮົາເອົາອາຫານມາກໍຫຼາຍ ຈະຖາມວ່າຄຸ້ມເລີຍເນາະ ເບິ່ງເດີ ຊິຄູນເປັນກີບໃຫ້ຟັງ ພີ່ໆ FC 219 ບາດຫວາ? 200 ເທົ່າເດີ? 19 ແມ່ນຢູ່ບໍ່ເຮັດ? 219 ບາດ ເບິ່ງຖືກແສນປາຍໜ້ອຍໆເອງ ພີ່ໆ FC ຄຸ້ມແທ້ຄຸ້ມວ່າ ການບໍລິ ປະມານ 130,000 ການບໍລິການດີ ອາຫານໄດ້ໄວ ອາຫານຫຼາຍ ແລ້ວກະແຊບ ແມ່ນ ເບິ່ງເດີ 219 ຄູນ 6 630 ເນາະ 630 137,000 ໄລ່ຄົນລະ 140,000 ຊະ ຊາບູທີ່ເຮົາແບບດົນໆ ເຮົາຈຶ່ງໄປກິນຢູ່ລາວ ເອີ້ນວ່າມີແອ ກິນສະດວກຄືແນວນີ້ຫັ້ນນະ ຄົນລະ 200,000 ອັບ ພີ່ໆ FC 500 ບາດເນາະ 500 ກໍ ເພາະວ່າ ບໍ່ຮອດ 400 ປາຍ. ອັນນ້ຳຜູ້ໃຫຍ່ແມ່ນ 45 ບາດ. ນີ້ເຮົາກິນອັນນີ້ບໍ່ອັນນີ້ 45. ບໍ່ຮູ້ວ່າເພິ່ນໄລ່ຊິບອກແປວ່າບໍ່ກິນຈັກດົນລະເນາະ. ແຊບເລີຍ ພີ່ໆ FC. ເຖິງເຮົາບໍ່ໄດ້ກິນ ເພິ່ນກໍຄ່າອອກໃຫ້ເວລາໄປໄລ່ເງິນເພິ່ນ. ອາດຈະແມ່ນເນາະ. ອັນນີ້ໄລ່ໄວ້ເດ້ ເວລາບ້ານເຮົາວ່າຊິໝົດເວລາ ພະນັກງານກໍຊິມາກວດເບິ່ງໃຫ້. ແມ່ນໆ ຄັນມີຈອກອັນນີ້ກໍແປວ່າເຮົາກິນ. ອັນນີ້ນະ ພີ່ໆ FC ຊີດ ອາຫານພວກກິນຫຼິ້ນນີ້ກໍຫຼາຍເດ້ ພີ່ໆ FC. ເດັກນ້ອຍ ເດັກນ້ອຍກໍກິນໄດ້. ມັນຊິມີຊີດບໍ່? ມີ. ອັນນີ້ເຟຣນຊ໌ຟຣາຍ. ຊີດອັນ ຊີດຢູ່ຂ້າງໃນ ໄສ້ກອກຊີດ. ຕອນນີ້ອີ່ມລະ ບໍ່ຮູ້ ໄຂ່ກຸ້ງມັນ ປາກບໍ່ຮັບລົດລະ ອີ່ມເກີນລະນະ. ດຽວນີ້ມີແຕ່ຊິໄປກິນນ້ຳໃຫ້ຫຼາຍໆ ຫິວນ້ຳ. ກຸງເທບມະຫານະຄອນມີຫຼາຍແຮງເດີ. ມື້ນີ້ຄົນມາທ່ຽວໜອງຄາຍຫຼາຍໆ. ສ່ວນຫຼາຍມາຈາກກຸງເທບໄດ້ປ້າຍລົດ. ເຂົາເຈົ້າກໍຊິມາທ່ຽວຕ່າງຈັງຫວັດ. ຢູ່ແຖວໜອງຄາຍກໍຊິໄປທ່ຽວຕ່າງຈັງຫວັດຫັ້ນນະ ພີ່ໆ FC. ຕອນນີ້ເຮົາສອງຄົນກໍກິນອີ່ມເປັນທີ່ຮຽບຮ້ອຍ ມີແຕ່ນັ່ງກິນເຄື່ອງອາຫານຫຼິ້ນ ແລ້ວກໍຊິໄປເລາະໂລຕັດ. ດ້ວຍຄວາມທີ່ມາກິນແລ້ວເຮົາປະທັບໃຈແຮງ ເຮົານ້ອງລີລົມກັບເອື້ອຍວ່າລາຄາກໍແບບພໍດີເລີຍຫັ້ນນະ. ແຕ່ກີ້ຄິດວ່າເປັນຮ້ານດັງລະຊິປະມານ 500-600 ຊັ້ນເດ ກໍຊິແມ່ນ 400 ປາຍຊີ້ແຫຼະ. ແຕ່ກໍມາເຫັນຄົນລາວ ຄົນດັງໆ ມາຣີວິວຫຼາຍ ນ້ອງລີເອງກໍເລີຍ ໂອ້ ລາຄາສ່ຳນີ້ ກໍເລີຍວ່າພາກັນລອງມາ. ມານີ້ລົມກັບເອື້ອຍວ່າບ້ານເຮົາຢາກແຮງໆ ແລ້ວເຮົາກໍພາກັນຂ້າມມາກິນຢູ່ຊີ້ເນາະ ຫັ້ນນະ ຕ່າງມາພັກຜ່ອນພັກເອີຍ. ໂອເຄ ພີ່ໆ FC ຕອນນີ້ເຮົາກໍພາກັນກິນແລ້ວເດີ ພີ່ໆ FC ເດີ. ອັນລວມທັງໝົດສາມຄົນເຮົາໝົດ 738 ບາດເນາະ ມາຫານກັນ ນ້ອງລີກໍຊິຕົກຢູ່ 280 ປາຍນີ້ລະ ພີ່ໆ FC ເນາະ. ເດັກນ້ອຍເພິ່ນກໍໄລ່ລາຄາໜຶ່ງ ທັງກິນແລະກະເຄື່ອງດື່ມແມ່ນຄົນລະລາຄາກັບຜູ້ໃຫຍ່ເດີ ແມ່ນຢູ່ນະ. ເມື່ອກີ້ນີ້ພີ່ໆ FC ເຫັນພີ່ນ້ອງທາງຝັ່ງລາວເຮົາກະເໝົາຈຳໂບ້ມາກິນ ກິນແລ້ວແລ້ວກະເໝົາຈຳໂບ້ເມືອ ພີ່ໆ FC ເອີຍ ເປັນຕາສະອອນຊີວິດເນາະ. ສ່ຳນີ້ແຫຼະ ກໍບໍ່ໄດ້ມີອີ່ຫຍັງຫຼາຍ ພີ່ໆ FC. ອັນຮອດຍາມພັກແລ້ວກໍພາກັນມາກິນນີ້ ຄືຈັ່ງລົດຄັນນີ້ມາຈາກຝັ່ງລາວ ພີ່ໆ FC. ປາດ ຄົນລາວມາຫຼາຍແຮງເດີ ພີ່ໆ FC ເດີ. ຄົນລາວກໍຫຼາຍ ຄົນໄທກໍຫຼາຍຄືກັນ. ເບິ່ງປ້າຍລົດນະ ສ່ວນຫຼາຍແມ່ນມາແຕ່ກຸງເທບໃດ໋ ມື້ນີ້ນະ ຕາມທີ່ນ້ອງລີເອງສັງເກດເບິ່ງເດີ ພີ່ໆ FC ເດີ. ກໍໄດ້ກິນແລ້ວຄັ້ງແລກໃນຊີວິດ ຖືວ່າທ້ອງຕຶງ ພີ່ໆ FC ຢູ່ຍາກຂະໜາດເລີຍເດ້ຕອນນີ້ນະ. ແບບກິນອີ່ມແທ້ອີ່ມວ່າເລີຍນະ ພີ່ໆ FC ບໍ່ໄດ້ກິນແບບພໍດີເລີຍ ກິນແບບອີ່ມແຮງ. ນີ້ມາແຕ່ອຸດອນ ໂອ້ ມາແຕ່ຫຼາຍບ່ອນແຮງເດີ. ມີ ຢູ່ອຸດອນພັດຊິອັນ ຢູ່ໄກ ໄກຈາກ ຕົວເມືອງເນາະ ກໍບໍ່ໄກຈາກຕົວເມືອງດອກ ມັນຢູ່ໄກຈາກ ຄັນເຮົາໄປ ເຮົາພັດຊິໄປລົງຢູ່ແຖວເຊັນທຣັນຫັ້ນ ພັດຊິໄດ້ເລີຍໄປອີກ. ນີ້ໆ ລົດຄັນນີ້ກໍເປັນລົດມາແຕ່ທາງຝັ່ງລາວອີກ ພີ່ໆ FC. ດຽວຄລິບວິດີໂອນີ້ກໍຊິຂໍຕົວລາໄປກ່ອນເດີ ພີ່ໆ FC ເດີ. ດຽວເຈີກັນຄລິບໜ້າ ໄປຕໍ່ຄລິບຕໍ່ໄປ ຄອງຖົມ ເຮົາຊິມາລຸ້ນເບິ່ງ ນ້ອງລີເອງຢາກເບິ່ງຄົນໄທໂມງທີ່ເພິ່ນອັນຢືນເຄົາລົບທຸງຊາດ 6 ໂມງຕົງ 5 ໂມງປຶບ 5 ໂມງແລງປຶບ ເຮົາຊິພາກັນໄປຫັ້ນ ພີ່ໆ FC ຫຼືວ່າ 5 ໂມງປາຍໜ້ອຍໆນີ້ແຫຼະ ເບິ່ງຕາມສະພາບອາກາດຕົວຈິງ ຄັນຮ້ອນກໍບໍ່ໄຫວ ພີ່ໆ FC. ດຽວຄລິບວິດີໂອນີ້ຂໍຕົວລາໄປກ່ອນເດີ. ສະບາຍດີ ສະຫວັດດີເດີ.